ເອົາ ພີ່ນ້ອງເອີຍ ທັງໄມ້ທີ່ເບົາຫຼ້າສັ່ງໄປ ພີ່ນ້ອງເອີຍເນາະ ກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ ອັນນີ້ກໍເປັນເຊັນເຮືອນ ພີ່ນ້ອງເອີຍ. ເອົາມາໃສ່ໃຫ້ມັນເປັນ 12 ກໍນັບເປັນຄູ່ເລີຍບັດນີ້. ຫາກໍ 11 ໂຕ ນັບເປັນຄູ່ເລີຍບັດນີ້. ເອົາມາໃສ່ອີກໂຕໜຶ່ງຫະ. ໃຈເດີແມ່ຕູ້ທີ່ຊ່ວຍເຫຼືອທາງຄອບຄົວອ້າຍແກ້ວ ຊ່ວຍເຫຼືອມາຕະຫຼອດ ຊ່ວຍມາຕະຫຼອດ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເອີຍ. ຢູ່ດີມີແຮງ ຢູ່ດີມີແຮງເດີ ທັງຄອບຄົວ ທັງແມ່ ສຸຂະພາບແຂງແຮງ ສຸຂະພາບແຂງແຮງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່. ສາທຸ. ເອົາ ພີ່ນ້ອງເອີຍ ທັງໄມ້ທີ່ເບົາຫຼ້າສັ່ງໄປ ພີ່ນ້ອງເອີຍເນາະ ກໍໄດ້ມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ ອັນນີ້ກໍເປັນເຊັນເຮືອນ ພີ່ນ້ອງເອີຍ. ພີ່ນ້ອງເອີຍ ເອົາ ສະບາຍດີບໍ່ລະ? ສະບາຍດີເດີ ສະບາຍດີນະ ພີ່ນ້ອງເອີຍ. ໂອ້ ບໍ່ລະສັ່ງມາໄວເລີຍເນາະ. ເອີ ມາໄວ ເພິ່ນພາຢາກເຮັດເຊັນເດ້. ຈັກໂຕບໍ່ລະນີ້ຫະ? ອັນນີ້ກະປະມານອັນຢູ່ 30 ກວ່າ. ໂອ້ 30 ກວ່າໂຕ ມາອີກເນາະ. ແມ່ນ ກໍພໍດີໜ້າຈະພໍແລ້ວແຫຼະ ເຊັນຝາ ແລ້ວກະເປັນອັນລະບຽງອັນລູກຕິ່ງ ຫຍັງປະມານນີ້ແຫຼະ ໂດຍ ໂດຍ ເນາະ ໂດຍ ຊິຢູ່ປະມານນີ້ແຫຼະເນາະ. ໂອ້ ໄດ້ຫຍັງອີກອັນຫະ? MP3 ອັນນີ້ MP3. ເອີ ເອົາເຮັດຫຍັງ MP3 ຫະ? ມາສາກ ຟັງແລ້ວ ໂອ້ ມັນບັດແລ້ວ. ເອີ ເອີ ເປັນນ້ອງກໍວ່າເປັນນ້ອງ ອັນນີ້ວ່າເປັນລູກເຂີຍບໍ່ ເພິ່ນຫົວ ຫົວແລ້ວ ອາລົມດີເນາະ ຊ່າງນີ້ເນາະ. ອັນນີ້ຈັກໂຕຊ່າງ? ຈັກໂຕຊ່າງນີ້ນະ ເຊລຳ ເນາະ ນັ່ງເຊ 20 ມີເຫຼັ້ມປາຍເນາະ. ນັບໃໝ່ເນາະ. ນັບໃໝ່ພີ່ນ້ອງເອີຍ ທາງຊ່າງກໍບໍ່ຮູ້. ຄົນມາຢ່າງດຽວເພິ່ນວ່າ. ເອີ ວ່າແຕ່ເອົາຂຶ້ນລົດເນາະ. ໄມ້ 48. ເອົາ ອ້າຍແກ້ວເອົາລົງຊ່ອຍຊ່າງເພິ່ນ ບາດນີ້ພີ່ນ້ອງເອີຍ. ເຮົາກໍໄດ້ເອົາລົງ ໃສ່ເບິ່ງກ່ອນ ເບິ່ງມຸງວາງໄວ້ກ່ອນເບົາລະ ໂຕລະ 60 ພີ່ນ້ອງເອີຍ. ຫຼືວ່າບ່ອນເກົ່າ ກໍມີແຕ່ໄມ້ງາມໆຢູ່ພີ່ນ້ອງເອີຍ ໂຕລະ 60. ເປັນຈັ່ງໃດວ່າຍ່າງງາມຢູ່ບໍ່? ໂອ້ ງາມເດ້ບາດນີ້. ເອີ ໂຕ 48 ເນາະ ໄມ້ 48 ກວ່າແຕ່ເກົ່າ ກວ່າແຕ່ເກົ່າເນາະ. ອັນນີ້ມັນເບິ່ງຄືໄມ້ຮຸ່ງເລື່ອຍນີ້ບາດລະ ແມ່ນບໍ່ອ້າຍ? ໄມ້ຮຸ່ງເລື່ອຍນະອັນນີ້. ເອີ ໂອ້ ເອົານີ້ແຫຼະເປັນຮຸ່ງເຮັດ. ໂອ້ ເຈົ້າເປັນຄົນເຮັດ. ເອີ ເຈົ້າເຮັດບໍ່ອ້າຍ? ເອົາ ບໍ່ແມ່ນວ່າເຈົ້າເລື່ອຍ. ເຈົ້າເລື່ອຍແລ້ວ. ເອົາ ບໍ່ແກ້ວເພິ່ນກະ ເອີ ເອົາໄມ້ລົງພີ່ນ້ອງເອີຍ. ເອົາ ສະບາຍດີກ່ອນເດີ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ ອັນນີ້ກະເປັນອັນໄມ້ພີ່ນ້ອງເອີຍເນາະ ເຂົາເອີ້ນວ່າເຊັນເຮືອນເນາະ ໄມ້ 48. ບໍ່ແມ່ນໄມ້ຈັນອ່ອນ ພາຕະວາ ພາຕະລົວ ເອີ ເອີ ອັນນີ້ພາຕະລົວ ພາຕະລົວ. ເອີ ຍັງນະ ພໍ່ຂີ້ໂກ້ ພໍ່ຂີ້ໂກ້ ເປັນໃດພໍ່ຂີ້ໂກ້? ເອີ ພໍ່ຂີ້ໂກ້ເປັນແນວໃດ? ເອົາໄປໃຫ້ເພິ່ນຫັ້ນນະ ໄປໃຫ້ເຂົາເຈົ້າ. ອ້າຍ ເຈົ້າເປັນພໍ່ຂີ້ກ້ຽມບໍ່? ບໍ່ ນັບເດີນັ້ນນະ ສາມແລ້ວ ສີ່ ຫ້າ ເອົ້າ ນັບນີ້ໄດ້ ຫ້າແລ້ວເດີ. ເອີ ຄິດວ່າພໍ່ຂີ້ໂກ້ໄປໃຫ້ພໍ່ຂີ້ກ້ຽມ. ບໍ່ ເອີ ພີ່ນ້ອງເອີຍ ຫ້າແລ້ວນີ້ ນັບເດີ. ຫ້າແລ້ວ ນັບເດີ. ອັນນີ້ຍັງຊິໄປສົ່ງເຈົ້າອື່ນນຳບໍ່ນີ້? ບໍ່ເດ້ ອັນ ໂອ້ ອັນດຽວ. ໂອ້ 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 ອັນດຽວເນາະ. ຂໍອະນຸຍາດນັບໄດ້ຫ້າແລ້ວເມື່ອກີ້ນີ້ ຫ້າແລ້ວກໍເຈັດໄງ. ນັບເດີ ນັບໃສ່ກັນເດີບໍ່ລະ ເຈັດແລ້ວ ເຈັດນະ. ເອົາ ບໍ່ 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 ເອົາລົງໝົດຈັ່ງນັບກໍໄດ້ ສອງ ສີ່ ຫົກ ເຈັດໂຕ. ເອົາ ນັບເລີຍ. ເອີ ແປດ ເກົ້າ ເອົາມາສາມໂລດ ເອົາມາສາມໂລດ ເປັນ 12 ເອົາມາໃສ່ໃຫ້ມັນເປັນ 12 ກໍນັບເປັນຄູ່ເລີຍບັດນີ້ ຫາກໍ 11 ໂຕ ນັບເປັນຄູ່ເລີຍບັດນີ້ ເອົາມາໃສ່ອີກໂຕໜຶ່ງຫັ້ນ ພໍ່ເຮົາຍັງບໍ່ມີເມຍ ຍັງບໍ່ໄດ້ມີເມຍ ໂສດບໍ່ໄດ້ ໂສດໄດ້ເນາະ ຂະຫຍັນຂັນແຂງໄດ້ຢູ່ດອກເມຍເອີຍ ຄົນມັນເນາະ ເພິ່ນກໍເອົາຢູ່ແລ້ວ ເອົາຢູ່ດອກກ່ອນ ເອົາໃສ່ຍ້ອງມາ ເອົາໃໝ່ນະ 13 ໂຕເນາະ ໃຜ ພໍ່ຊິງບໍ່? ບໍ່ ເອົາຕອນນັ້ນ ລູກມັນນະ ລູກໃຜ? ພໍ່ຊິງ ເອົາລະຫັ້ນນະ 14 15 ໂຕພີ່ນ້ອງເອີຍ. 16 17 ເອົາ 18 19 19 ໂຕພີ່ນ້ອງເອີຍ. ຢ່າວ່າຂ້ອຍບໍ່ເຮັດນາອີກ 21 21 ຄືບໍ່ແສນໜຶ່ງ ແສນໜຶ່ງ ແສນໜຶ່ງງ່າຍ ແສນໜຶ່ງ ເອົາ ເອົາມາສາມໂລດ ເອົາມາສາມມາ ໃຫ້ເປັນ 24 ເປັນ 24 ຈັ່ງນັບຄູ່ ມັນຈັ່ງບໍ່ເກີ ນະບາດເຈົ້າບໍ່? 24 ນີ້ເອົາ ລົງລຸ່ມກໍໄດ້ ເອົາ 24 ເອົາເທື່ອລະສອງ ມັນຈັ່ງບໍ່ແພ້ແຮງອ້າຍ ເອົາ 26 ນີ້ ເອົາດີໆເດີ ດີໆເດີ ມັນຊິຂົດໄດ໋ ເອົາ ດຽວໆ ເອົາ ເດາະທຽບນະ ທຽບແລ້ວບໍ່? ໄດ້ເນາະ ໄດ້ນະ ແມ່ນບໍ່ລູກລາວນີ້ຫະ? ບໍ່ແມ່ນເນາະ ລູກລາວເປັນແນວໃດລູກລາວ? ເອົາບໍ່? ໂອ້ ລູກລາວເປັນອັນເນາະ ລູກລາແຫຼະເນາະ ລູກລາ ເອົາ ໃສ່ທຽບ 28 28 ໂຕພີ່ນ້ອງເອີຍ. 30 ໂອ້ ໜາຄັກໜ້ອຍເນາະ ບໍ່ແມ່ນໄມ້ ໜາສິບ ຢ່າໄປຢູ່ແນວນັ້ນ ລົດເຕັມລົດທັບເດີ ລົດອັນນັ້ນໄວ້ ອັນນີ້ 32 32 ບໍ່ລະ ໂດຍ. ແລ້ວປະມານ 40 ກວ່າ ອັນນີ້ໄມ້ຕົກໃສ່ຫົວເດີນ້ອງ ອັນນີ້ 32 ແລ້ວນະຮະ. 36 ເອົາ ຍົກ ຍົກ ເອົາ ນະ ເອົາບໍ່ ເນາະ ເອົາ ເອົາ 45 ໂຕບໍ່ລະ? ຖືກຕ້ອງ ຄົບ ຄົບຕາມຈຳນວນ 45 ເນາະ. ດຽວໃຫ້ເພິ່ນນັບອີກຈັ່ງນະ. ມີລະບໍ່ຖືກຕ້ອງໄດ້ນະ ເພິ່ນກໍບໍ່ແຖມເນາະ ເພາະວ່າທາງເພິ່ນສັ່ງ 45 ໂຕເດ້ ແມ່ນບໍ່? 45 ບໍ່? ອົາ ໂອເຄ ພີ່ນ້ອງເອີຍ ເພື່ອເຊັ່ນ ເພື່ອຮາວນັ້ນເດ້ ຮາວລະບຽງ ລູກຕິ່ງ ພໍດີທາງຊ່າງເພິ່ນເປັນຄົນສັ່ງເອງອັນນີ້. ໂອ້ ໂຕເຂົາໄປສັ່ງຢູ່ນີ້. ແມ່ນ ປະມານ ລາວບອກເຮົາວ່າລາວເຮັດລະ 70 ລາວມາທີ່ນີ້ ນະ. ເອົາຈຳນວນນີ້ແຫຼະ. ເອົາ ບໍ່ຍົກຫຼາຍເດີ ບໍ່ຍົກຫຼາຍເດີ ອັນຕະລາຍເດ້ ແລ້ວຫຼັງແອວຫຼຸດນີ້ຕາຍເດ້ນີ້ ບໍ່ມີໃຜລ້ຽງລູກໄດ໋. ພີ່ນ້ອງເອີຍ ເພິ່ນກໍຢາກຍົກຫຼາຍພຸ້ນ. ຄົບແມ່ນບໍ່? ພີ່ນ້ອງເອີຍ 40 ອັນ ຫ້າໂຕ. ເອົາ ນັບດູ ເຈົ້າຜູ້ຂ້ອຍນັບ 45 ແລ້ວເຈົ້າຜູ້ເປັນເຈົ້າຂອງເຈົ້າກໍນັບໃຫ້. ນັບແມ່ ນັບແມ່. ນັບຄົບແລ້ວ. ເທົ່າໃດເຈົ້າ? ນັບອີກ ຢ່າມັນເຫຍໃນກາງທາງເລີຍ. 45 ເຈົ້ານັບກໍ 45 ບໍ່? ຢາກໃຫ້ເຈົ້ານັບອີກນະ ຢ່າມັນເຫຍໃນກາງທາງ. ບໍ່ 46 ຂອງພໍ່ກິໂກະນີ້ເນາະ. ພໍ່ກິໂກະ ນັບຕົວນີ້. ພໍ່ຫຍັງນັ້ນນີ້ ພໍ່ກິໂກະ? ບໍ່ແມ່ນ ພໍ່ຢອກ. ພໍ່ກິໂກະເປັນໃຜອີກບາດນີ້? ພໍ່ຕະຫຼວດ ພໍ່ຕະຫຼວດ ພໍ່ກິໂກະແຫຼະພາສາລາວ. ພໍ່ຕະຫຼວດຄົນຮູ້ບາດນີ້. ຂອງພໍ່ຕະຫຼວດນີ້ເນາະ ອ້າຍເນາະ. ກັບພໍ່ກິໂກະ ຄົນດຽວກັນບໍ່ວະ? ຕະຫຼວດກັບກິໂກະອັນດຽວກັນເນາະ. ເຈົ້າຫານບໍ່ໄປອ້າຍ? ເຈົ້າຫານບໍ່ໄປ ເອົາໄມ້ໃຫ້ລາວນີ້. ຫານ ອ້າວ ລາວເປັນພໍ່ກິໂກະ ເຈົ້າເປັນພໍ່ຂີ້ກ້ຽງ ເຈົ້ານ້ອຍກວ່າ. ຢອກຊ່າງ ພໍໄດ້ຫົວ. ຜູ້ຊ່າງໃຫຍ່ຍ່າງມາ. ອັນນີ້ຊ່າງໄມ້ເນາະ. ເປັນຈັ່ງໃດອ້າຍແກ້ວ ຄວາມຮູ້ສຶກບາດນີ້? ປາດໂທ້ ໂດຍ ໂດຍ ໂດຍ. ອັນ ຊິໃຫ້ພໍ່ສິງບໍ່ມາເອົາເງິນຫາ? ໃຫ້ພໍ່ສິງກໍໄດ້ນະ ມາເອົາເງິນເດີ. ບໍ່ ລູກມັນໄປເອົາແລ້ວ. ຮະ? ລູກຫຼານນະ ເຄີຍໄປກັບພໍ່ນະ. ລູກລາວມາເອົາ. ແມ່ນ. ລາວຊິມາເອົາບໍ່? ໃຫ້ມາຮັບແມ່. ໃຫ້ມາຮັບເອົາເງິນແມ່. ລາວນະ ທີ່ຕິດລົດກັບພໍ່ນະ. ໂດຍ ໂດຍ ໂດຍ. ຢູ່ໃສຍາມນີ້ ຄືບໍ່ເຫັນເຂົາມາເອົາເງິນ? ໃຫ້ລາວມາເອົາເງິນເດີ. ຊິຖ່າຍຄລິບໄດ້ບັດນີ້. ເອົາ ພີ່ນ້ອງ ຫຼືວ່າຊິມອບໃຫ້ເຈົ້າບໍ່? ມອບໃຫ້ເຈົ້ານັບເນາະ. ນັບຫຍັງ? ນັບເງິນຫະ? ພໍ່ຂີ້ກ້ຽມຊິໄປຮອດຢູ່ບໍ່? ຕ່ອຍບໍ່ໄດ້ເດ້ ຕ່ອຍ ດຽວໃຫ້ລາວມາເອົາເອງກໍໄດ້ເນາະ. ໃຫ້ລາວມາເອົາເອງ. ເອົາ ໂອເຄ ພີ່ນ້ອງເອີຍ. ມີຢູ່ບໍ່ນ້ຳມັນເມືອອ້າຍ? ເບິ່ງນ້ຳມັນດູ. ຫຼືວ່າໃຫ້ລູກມາເອົາເດີ ເຮົາຊິເຮັດຄລິບມອບໃຫ້ເລີຍເດີ. ຖ້າບໍ່ມີກະ ເຈົ້າກະ ອັນທີມງານດຽວກໍເວົ້າກັບລາວ ຊິມອບໃຫ້ເຈົ້າເລີຍເດີຊະ. ເອົາ ພີ່ນ້ອງ ເວົ້າສັນຍາໄລ່ດູ ໂຕລະ 60 45 ໂຕ. ເອົາ ພີ່ນ້ອງ ສະບາຍດີຊ່າງ ສະບາຍດີ. ເອົ້າ ຊ່າງມາພໍດີເລີຍ ຕົກໃຈ. ສະບາຍດີເດີຊ່າງ. ຊ່າງກະໄວວາເນາະ. ເຈົ້າບໍ່ໄດ້ຍິນລາວວ່າເປັນພໍ່ຂີ້ໂກະຫະ? ຊິເມືອນະ ເອົາເງິນປັດນີ້ແຫຼະ. ຊິເອົາບໍ່ ຫຼືວ່າຊິໃຫ້ເຂົາເຈົ້າມາເອົາເອງ? ເຮົາເອົາກໍໄດ້. ໄດ້ເນາະ. ເຈົ້າກໍໄດ້. ພີ່ນ້ອງເອີຍ ນີ້ ເຮົາກໍຊິໄດ້ມອບເງິນມອບຄຳໃຫ້ເພິ່ນກ່ອນ ພີ່ນ້ອງເອີຍ. ເອົາ ໂອເຄ ດຽວເຮົາຊິໄລ່ເງິນກ່ອນ. ຮະ? ກະບໍ່ ຈ່າຍໃຫ້ລາວເລີຍກໍໄດ້ ເພາະວ່າທີມງານດຽວກັນ. ທີມງານດຽວກັນເນາະ. ເພິ່ນກໍເປັນອັນນະ ເປັນອັນຄົນເລື່ອຍໄມ້ນະ ນັ້ນນະ. ໂອ້ ເປັນຄົນເລື່ອຍໄມ້. ກໍແລ້ວແຕ່ເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ບ່າວຫຼ້າກໍຊິໄດ້ມອບເງິນເດີບາດນີ້. ເອົາ ບ່າວສັນຍາ ເອົາ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ຈ່າຍເປັນເງິນໃຫ້ທາງອັນຄ່າໄມ້ເພິ່ນເນາະ ກໍເປັນເງິນຂອງທາງອັນແມ່ຕູ້ USA ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າແລກໆກໍບ່າວຫຼ້າວ່າຊິໄປຊື້ເປັນອັນຕາໜ່າງ ກໍພໍດີມີຜູ້ໃຫຍ່ທາງບ່າວສັນຍາເພິ່ນກໍໄດ້ຊື້ມາແລ້ວ ແລ້ວກໍເລີຍບ່າວຫຼ້າກໍເລີຍເອົາເງິນສ່ວນນີ້ມາ ໂດຍ ໃຊ້ຈ່າຍໃນສ່ວນທີ່ເຫຼືອເນາະ. ໂດຍ ສ່ວນທີ່ຂາດເຫຼືອແຫຼະ ພີ່ນ້ອງເອີຍ ກໍເປັນການຂາດໄມ້ເນາະ ໄມ້ເຊັນເນາະຊ່າງເນາະ. ມັນກໍບໍ່ພໍ ບ່າວຫຼ້າກໍເລີຍໄດ້ໃຊ້ເງິນທາງແມ່ຕູ້ ເພິ່ນວ່າຖ້າຂາດເຫຼືອອີ່ຫຍັງກໍໃຊ້ໄປໂລດລູກ ເພິ່ນວ່າ. ກໍເລີຍກໍຕ້ອງ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີ ທາງແມ່ຕູ້ USA ພີ່ນ້ອງເອີຍ ທີ່ວ່າເພິ່ນຢູ່ຄຽງຂ້າງທາງບ່າວຫຼ້າ ແລະກໍທາງອ້າຍແກ້ວມາຕະຫຼອດເນາະ. ໂດຍ. ກໍຖືວ່າເປັນຄົນໜຶ່ງທີ່ເອັນດູ ແລະກໍເມດຕາສົງສານທາງຄອບຄົວອ້າຍແກ້ວເດີ ໂດຍ ເນາະ. ທາງແມ່ເພິ່ນກໍມີນ້ຳໃຈທີ່ອັນປະເສີດເລີດລ້ຳອີ່ຫຼີເດີ. ໂດຍ. ບ່າວແກ້ວ. ໂດຍ ເນາະ ກໍຖືວ່າຂາດເຫຼືອອີ່ຫຍັງເພິ່ນກໍວ່າໃຊ້ຈ່າຍໂລດເດີລູກ ເພິ່ນບອກວ່າ ໃນສ່ວນທີ່ຂາດເຫຼືອຂອງອ້າຍແກ້ວ ເພິ່ນວ່າ. ໂດຍ ຫຼັງຈາກທີ່ວ່າແລກໆ ເພິ່ນວ່າຊິຊ່ອຍຖົມທີ່ຖົມທາງໃຫ້ແຫຼະເນາະ. ໂດຍ ກໍພໍດີທາງທີ່ທາງນີ້ກະ ໃນຊ່ວງນີ້ທາງລົດເພິ່ນເນາະ ເພິ່ນກໍໄດ້ຍຸຕິໃນການ ເຂົາເອີ້ນວ່າໜ້າຝົນແລ້ວເນາະ. ໂດຍ. ແບບວ່າແກ່ດິນມັນກໍຍາກລຳບາກນະ ມັນລົກໄປທາງໃດກໍເນາະ. ໂດຍ ເຂົ້າເຮືອນເຂົ້າຊານເຂົາບໍ່ໄດ້ ເພິ່ນກໍເລີຍຍຸຕິໃນການຖົມທີ່ໃນໜ້າຝົນເນາະ. ໂດຍ. ໜ້າແລ້ງເພິ່ນກໍຈະໄດ້ດຳເນີນການຖົມທີ່ຕໍ່ເນາະ. ໂດຍ. ແລ້ວກໍມື້ນີ້ກໍຈະໄດ້ເອົາງົບຂອງທາງແມ່ຕູ້ USA ພີ່ນ້ອງເອີຍ ມາຈ່າຍຄ່າໄມ້ເນາະ. ໂດຍ. ໄມ້ໂຕໜຶ່ງ 60 ເນາະ. ທັງເບິດ 45 ໂຕເນາະ ແລ້ວມັນກໍຊິຖືກຢູ່ 2 ລ້ານ ທັງເບິດເນາະ 2 ລ້ານກັບ 7 ແສນ. ບໍ່ຫຼຸດເລີຍບໍ່ນີ້? ຮະ? ບໍ່ຫຼຸດໃຫ້ແດ່ບໍ່? ຈັກໂຕຈັກໃດ? ຈັກເອົາແຫຼະ. ຮະ? ເອົາ ຫຼຸດໃຫ້ແດ່ແມ່ ເຫັນວ່າກໍໄດ້. ຫຼຸດ ຫຼຸດ ເອົາ ຮະ? ຫຼຸດ ຫຼຸດ ຫຼຸດໂຕໜຶ່ງບໍ່? ເອີ. 2 ລ້ານ 7 ແສນເຕັມແມ່ນບໍ່ ພໍ່ຍ່າເນາະ? ໂດຍ ທາງພໍ່ແມ່ງອດເພິ່ນຍິ້ມຕະຫຼອດ ພີ່ນ້ອງເອີຍ. ເພິ່ນວ່າຫຼຸດແສນໜຶ່ງ ເພິ່ນວ່າ ເຫຼືອ 6 ແສນ ເພິ່ນວ່າເນາະ ເນາະ ເຫຼືອ 6 ແສນບໍ່? 6 ແສນ ແມ່ນໆ. 6 ແສນເທົ່າໃດເອົາ? 2 ລ້ານ 6 ແສນບໍ່? ເອີ ເອົາຊັ້ນບໍ່? 2 ລ້ານ. ຫຼຸດແມ່ນບໍ່? ຫຼຸດບໍ່? ຮະ? 2 ລ້ານ. ກໍ 2 ລ້ານ 6 2 ລ້ານ 6. ເອີ 2 ລ້ານ 6 2 ລ້ານ 7. ເພິ່ນຊິຫຼຸດໄດ້ບໍ່ ບໍ່ລະ? ທີມງານເພິ່ນບໍ່ໄດ້ມາ ທີມງານເພິ່ນບໍ່ໄດ້ມາ. ກັບຫົວໜ້າບໍ່? ບໍ່. ບໍ່ຫຼຸດບໍ່ເນາະ? ເອີ ໂອ້ ຫຼຸດຕັ້ງອັນນ່າ ຜູ້ແສນໜຶ່ງພຸ້ນນະ. ເອົາ ຊິໃຫ້ 2 ລ້ານ 6 ແສນເນາະ. ຫຼຸດແສນໜຶ່ງເນາະ. ເພື່ອເປັນການຊ່ວຍເຫຼືອທາງອ້າຍແກ້ວເດີ ບອກເພິ່ນເດີ. ເນາະ ບອກຫົວໜ້າເດີ. ເອີນະ. ຢ່າລືມເດີ ພໍ່ແມ່ງອດ. ເອີ ຊິໄດ້ສັ່ງໄມ້ນຳເພິ່ນອີກຄືເກົ່າ. ເອີ. ເພາະວ່າມັນກໍຢາກຊ່ວຍເຫຼືອອ້າຍແກ້ວນຳແດ່ເດີ. ເອົາ ໂອເຄເນາະ ເວລາກໍຊິໄດ້ມອບເງິນໃຫ້ເພິ່ນກ່ອນ ໃຫ້ທາງອ້າຍແກ້ວນັບເນາະ. ນັ່ງຕອບເລີຍ ພີ່ນ້ອງ. ໄດ້ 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 ໄດ້. ເຈົ້າກໍຕະຫຼົກໄປເພິ່ນວົງແຫຼມ ກໍບອກໂດຍ ເຂົ້າໄປບອກກົງເລີຍ. ວົງແຫຼມ. ເອົາ ເຮົາກໍຊິໃຊ້ງົບປະມານຂອງທາງດ້ານແມ່ຕູ້ເບິດແລ້ວບໍ່ຈັກນີ້. ໂອ້ຍ ພີ່ນ້ອງເອີຍ. ຄລິບ ເອົາ ນັບເບິ່ງດູ ພໍ່ແມ່ງອດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ. ຫ້ວຍ ຂະໜາດບໍ່ເປັນ. ຫົກ ຫົກ ເຈັດ ໜຶ່ງ ສາມ ເຈັດ ເຈັດ ແປດ ເກົ້າ. ໂອ້ຍ ພີ່ນ້ອງ ຂໍໂທດຂໍອະໄພເນາະ ອ້າຍແກ້ວນັບເນາະ. ສີ່ ຫ້າ ຫົກ ຫົກ ເຈັດ ແປດ ເກົ້ານະ. ເອີ. ເອົາ ສ້າງອີກດູ. ໂອ້ໂຫ ວ່າດອກປານນັ້ນ. ຖືກໜ້ອຍແກ້ວເນາະ. ໂອ້ ໂດຍ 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 ໂດຍ. ມັນບໍ່ຮອດ 10 ຈັກເທື່ອນະ. ເກີດມາຜູ້ດຽວຄັບ. ເອົາ ມານັບອີກຄັ້ງ ເອົາ ຊິຮອດບໍ່? 2 ລ້ານ 6 ເພິ່ນຫຼຸດໃຫ້ແສນໜຶ່ງ ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 2 ລ້ານ. ເອົາອີກ 6 ແສນເນາະ. ເອົາອີກ 6 ແສນບໍ່ລະ? ນັບໃຫ້ເອງ ນຳແຕ່ໄວ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ. ນັບ ນັບໃໝ່ ອ້າຍແກ້ວ. ນັບໃໝ່ ນັບໃໝ່. ເພື່ອພໍ່ແມ່ງອດແນ່ນອນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອີ ໂອເຄເດີ ຂອບໃຈເດີ. ເອົາ ຂອບໃຈເດີ ພໍ່ແມ່ງອດເດີ. ມີຫຍັງສຸດໜ້າ ເຮົາກະຊິໄດ້ ອັນນັ້ນ ສາຍງານທາງເຈົ້າຫັ້ນແຫຼະ ພໍ່ມັງງອດເອີຍ. ເພິ່ນມາສົ່ງປະຈຳ. ເພິ່ນມາສົ່ງປະຈຳ ພີ່ນ້ອງເອີຍ. ໂອ້ ເມືອແລ້ວໄດ໋. ເມືອແລ້ວບໍ່? ໂອ້ຍ ເງິນເຮຍແລ້ວຫັ້ນ. ເງິນເຮຍ. ເຮີ້ຍ ເຮຍ. ມາແປັບ. ເອົາ ໂອເຄ ໂອເຄ ເອົາ ພີ່ນ້ອງເອີຍ ອັນຄລິບນີ້ກະຊິໄດ້ ໃຫ້ແກ້ວຂອບໃຈ ພັດຄລິບນີ້ ພັດມາຫາເຮົາ. ໂອເຄ ໂອເຄ ຂອບໃຈຈັກໜ້ອຍ. ໂອ້ ມາພໍດີເລີຍທາງອັນໄອ້ວັນເນາະ. ສະບາຍດີເດີ ວັນເດີ. ສະບາຍດີ ສະບາຍດີເດີ. ສະບາຍດີ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າຈ່າຍເງິນອັນໄປແລ້ວເນາະ ໂດຍ ຄ່າໄມ້ເນາະ ໂດຍ ກະເປັນເງິນທາງອັນແມ່ຕູ້ USA ຄືເກົ່າເດີ ໂດຍ ທີ່ຊ່ວຍເຫຼືອຊຸມເຈົ້າເນາະ ໂດຍ ເຫັນບໍ່ ເພິ່ນກະບໍ່ໄດ້ຖິ້ມບໍ່ໄດ້ປະເຈົ້າເດີ ໂດຍ ມີຫຍັງເພິ່ນກະຄອຍອັນເບິ່ງຄລິບເຈົ້າຕະຫຼອດ ຊ່ວຍເຫຼືອເຈົ້າຕະຫຼອດເດີ ໂດຍ ເອົາ ອັນໃຫ້ເຈົ້າອັນຂອບບຸນຂອບຄຸນເພິ່ນເດີ ໂດຍ ເອົາ ພີ່ນ້ອງເອີຍ ຈະໃຫ້ທາງອ້າຍແກ້ວຂອບບຸນຂອບຄຸນທາງອັນແມ່ຕູ້ USA ພີ່ນ້ອງເອີຍ. ໄປເດີແມ່ຕູ້ທີ່ຊ່ວຍເຫຼືອທາງຄອບຄົວອ້າຍແກ້ວ. ຊ່ວຍເຫຼືອມາຕະຫຼອດ. ຊ່ວຍມາຕະຫຼອດ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເອີຍ. ຢູ່ດີມີແຮງ. ຢູ່ດີມີແຮງເດີ ທັງຄອບຄົວ ທັງແມ່. ສຸຂະພາບແຂງແຮງ. ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່. ສາທຸ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວສັນຍາ. ເອົາ ເອື້ອຍວັນ. ຂອບຄຸນ ຂອບຄຸນທາງແມ່ຕູ້ເດີ ທີ່ຊ່ວຍເຫຼືອມາຕະຫຼອດ. ໂດຍ. ໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ໂດຍ ໂດຍ ຄວາມໄຂ້ຢ່າໃຫ້ມີ. ໂດຍ ໂດຍ. ໃຫ້ຢູ່ກັບລູກກັບຫຼານນານໆເດີແມ່ເດີ. ເອົາ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ທາງບ່າວແກ້ວກະອັນສຳນຶກບຸນຄຸນເນາະ ທາງແມ່ຕູ້ເພິ່ນກະບໍ່ມີຫຍັງຊິຕອບບຸນແທນຄຸນ ກະມີແຕ່ຄຳອວຍໄຊໃຫ້ພອນເດີ ທາງແມ່ຕູ້ເນາະ. ຂໍໃຫ້ແມ່ຕູ້ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ທາງບ່າວຫຼ້າກະໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ເອົາ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ເອົາ ໃຫ້ຢູ່ເຢັນເປັນສຸກເນາະ ສຸກກາຍສະບາຍໃຈເດີ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແຫວນມືມາໃຫ້ໄດ້ແກ້ວມະນີໂຊກເດີແມ່ເດີ. ເອົາ ຄ້ຳຄູນ ຄ້ຳຄູນເດີ. ເອົາ ບັດນີ້ກະຊິບໍ່ມີຫຍັງເນາະ ພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ອຳລາພາຈາກອັນທັງພໍ່ທັງແມ່ ພົບພໍ້ກັນໃໝ່ອີກຄລິບໜ້າເນາະ. ເອົາ ຂໍກ່າວຄຳວ່າສະບາຍດີເດີ ສະບາຍດີ. ເອົາ ສະບາຍດີເບິດສູ່ຜູ້ສູ່ຄົນ ບາຍບາຍ.